ສະບາຍດີພີ່ນ້ອງປ້ອງປາຍເບິດສຸຄູ່ສຸຄົນເນາະ. ມື້ນີ້ຄຳປານກາຊີອິນດີກະຊິພາທຸກຄົນມາຊົມດອກໄມ້ຊາກຸຣະພີ່ນ້ອງເນາະ ຂອງເກົາຫຼີໃຕ້ພີ່ນ້ອງ. ປ້າ ຄົນພີ່ນ້ອງ ຄວາມຫຼາຍພີ່ນ້ອງ. ໂອ້ຍ ທີ່ໂທ້ ອັນນີ້ແມ່ນນັກຮຽນພີ່ນ້ອງ ນັກຮຽນເກົາຫຼີໃຕ້ເນາະ ໂຮງຮຽນເຂົາເຈົ້າພີ່ນ້ອງ. ຜູ້ໃດທີ່ວ່າຈົບໂຮງຮຽນວິທະຍາໄລແຫ່ງນີ້ພີ່ນ້ອງ ກໍຖືວ່າປະສົບຜົນສຳເລັດທາງດ້ານຄວາມສາມາດຫຼາຍຢ່າງພີ່ນ້ອງ. ແຕ່ວ່າເປັນໂຮງຮຽນທີ່ວ່າໂດ່ງດັງຂອງເມືອງເຕກູພີ່ນ້ອງ. ແລ້ວດອກຊາກຸຣະກໍເປັນດອກໄມ້ທີ່ວ່າຄົນເກົາຫຼີເຂົາເຈົ້ານັບຖືທີ່ສຸດພີ່ນ້ອງ ແລ້ວກໍເປັນເບີໜຶ່ງຂອງເກົາຫຼີໃຕ້ພີ່ນ້ອງ ດອກຊາກຸຣະເນາະ. ຄົນເກົາຫຼີໃຕ້ເຂົາໂຄດມັກເລີຍພີ່ນ້ອງ. ຮອດຊ່ວງນີ້ຄົນເກົາຫຼີໃຕ້ເຂົາເຈົ້າຊິມາຊົມດອກໄມ້ຊາກຸຣະພີ່ນ້ອງ. ໂອ້ ໂຄດຫຼາຍເລີຍພີ່ນ້ອງ. ປາທິໂທ້ ໄປໆ ພີ່ນ້ອງ. ປາ ຄົນໂຄດຫຼາຍເລີຍພີ່ນ້ອງ ເຫັນບໍ່? ອັນນີ້ແມ່ນທະຫານເນາະ ທະຫານເກົາຫຼີໃຕ້ພີ່ນ້ອງ ເຂົ້າມາຊົມດອກໄມ້ຊາກຸຣະ. ນີ້ເຫັນບໍ່ພີ່ນ້ອງ? ປາທິໂທ້ ຄົນນີ້ໂຄດຫຼາຍເລີຍພີ່ນ້ອງ. ນີ້ ເອົາ ຂອງປານກໍຊິຂຶ້ນໄປເທິງພຸ້ນແຫຼະ. ບອກເລີຍວ່າຄົນນີ້ ໂອ້ ໂຄດຈັດເລີຍພີ່ນ້ອງ. ນີ້ ມີແຕ່ຄົນມີຊູ້ມີແຟນພີ່ນ້ອງ. ປາ ຄົນໂຄດຫຼາຍເລີຍພີ່ນ້ອງ. ບໍ່ຈັກຊິວ່າພີ່ນ້ອງ ຈັກແມ່ນຄົນປະເທດໃດປະເທດໃດບໍ່ຮູ້ພີ່ນ້ອງ ມາອໍມາອັ່ງກັນຢູ່ນີ້ພີ່ນ້ອງ ປານຕົວມົດຕົວເຜິ້ງພີ່ນ້ອງເອີຍ. ດອກໄມ້ຊາກຸຣະນີ້ແມ່ນສຸດຍອດເລີຍຂອງເກົາຫຼີໃຕ້ພີ່ນ້ອງ. ຄົນພີ່ນ້ອງເຫັນບໍ່? ໂອ້ ຄົນໂຄດຫຼາຍເລີຍ. ທີ່ໂທ້ ສຸດຍອດພີ່ນ້ອງ. ຜູ້ໃດບໍ່ເຄີຍເຫັນດອກໄມ້ຊາກຸຣະກະມາເບິ່ງນຳກັນນີ້ພີ່ນ້ອງເດີ ເຫັນບໍ່? ສຸດຍອດເລີຍ. ສຸດຍອດ ສຸດຍອດພີ່ນ້ອງ. ຄົນນີ້ໂຄດຫຼາຍພີ່ນ້ອງ ຊາວເກົາຫຼີພີ່ນ້ອງ. ປ້າ ຄວາມງາມພີ່ນ້ອງ ສຸດຍອດເລີຍ ງາມຫຼາຍພີ່ນ້ອງ. ທາງເທິງກໍເຕັມອາຍະພີ່ນ້ອງ. ເອົ້າ ຝາກກົດຕິດຕາມເພຈຄຳປານກາຊີອິນດີເດີພີ່ນ້ອງເດີ.